ທັກທາຍສະບາຍດີ ບັນຍາກາດຍາມເຊົ້າເນາະ ປັດຈຸບັນນີ້ກໍຢູ່ລາວໆ 7 ໂມງປາຍເນາະ 8 ໂມງ ທາງພໍ່ບ້ານປະເລາະວ່າຊິພາທ່ານຜູ້ຊົມເນາະ ໄປທ່ຽວຊົມສະຖານທີ່ເນາະ ຕ່າງໆ ຢູ່ເມືອງມະຫາໄຊ ເມືອງມະຫາໄຊເກົ່າເນາະ ປັດຈຸບັນນີ້ລະໄດ້ຮອດຈຸດສຽງລຽບແລ້ວເດີ ອັນນີ້ຄືປ້າຍແຫຼ່ງທ່ອງທ່ຽວເພິ່ນເນາະ ມີອັນນ່າ ຂົວອູ້ເນາະ ຫຼືວ່າສາຍສະລິງ ອັນນີ້ລະຄືທາງເຂົ້າໄປທ່າຝຣັ່ງເນາະ ວັງສີຄາມ ອັນນີ້ລະທາງພໍ່ບ້ານປະເລາະລະໄດ້ຢືນຢູ່ປະຕູຈຸດນີ້ລະ ກໍຊິມຸ່ງໜ້າໄປມະຫາໄຊເນາະ ໄປເບິ່ງໄປຊົມນຳກັນເລີຍ. ອັນນີ້ລະໄດ້ມາຮອດອີກຈຸດທີສອງເນາະ ຈຸດທີສອງນີ້ຄືວ່າຮອດທາງເຂົ້າຖ້ຳແອ່ນເນາະ ທ່ອງທ່ຽວຖ້ຳແອ່ນ ອັນນີ້ລະໄດ້ແມ່ນຮອດຈຸດທີສອງເດີ ອັນນີ້ເຂົ້າໄປນີ້ລະຄືຖ້ຳແອ່ນ ນີ້ລະມີພູຜາສູງຊັນເນາະ ຢ່າເລື່ອນຄລິບກາຍເດີ ຕາມພໍ່ບ້ານປະເລາະໄປເລີຍເດີ ພຸ້ນລະ ມຸ່ງໜ້າໄປທາງພຸ້ນລະ ເມືອງມະຫາໄຊ ບາງເທື່ອຊິຮອດປ່າໜາມພຸ້ນບໍ່ຈັກເນາະ ປ່າໜາມ ພິໄຊບົວທອງ ເອົາ ຕາມພໍ່ບ້ານປະເລາະໄປເລີຍເນາະ. ເອົາ ອັນນີ້ລະຮອດຈຸດໜຶ່ງແລ້ວເດີ ຈຸດນີ້ລະຢູ່ທາງເຂົ້າບ້ານກວນຄວາຍ ບ້ານປ່າໄລ່ເນາະ ບ້ານນາດີ ທາງເຂົ້ານີ້ລະ ອັນນີ້ມັນເປັນຊົນເຜົ່າບາລູ ສີ່ຫ້າບ້ານເນາະ ບ້ານກວນຄວາຍ ບ້ານພິສັງ ພິສັງເປັນແນວໃດ ມັນເພິ່ນຢູ່ຕາມລ້ອມພູລ້ອມຜານີ້ລະເນາະ. ນີ້ລະ ທາງພໍ່ບ້ານປະເລາະກໍຊິເດີນທາງໄປມະຫາໄຊ ຍົມມະລາດເນາະ ໄຊບົວທອງພຸ້ນລະ ເອົາ ຕາມພໍ່ບ້ານປະເລາະໄປເລີຍ ສົມຊື່ແທ້ໃດ ຕື່ນມາແລ້ວເລາະໃກ້ເລາະໄກເນາະ. ໂອ້ ມາຮອດຈຸດທາງເຂົ້າປະຕູບ້ານນາດີເດີ ປາດໂທ້ ກະໂພດ ກະໂພດເນາະ ກະໂພດວ່າໝູ່ງົວ ທ່ານຜູ້ຊົມເອີຍ ຫຼາຍແທ້ຫຼາຍວ່າ ເປັນຮ້ອຍເປັນພັນ ເປັນໝູ່ງົວບ້ານນາດີເນາະ ເພິ່ນມີຊັບມີສິນຫຼາຍ ໃນທາງເຂົ້າບ້ານນາດີເດີ ບໍ່ທັນຮອດມະຫາໄຊເດີ ທາງຍາກ ທາງຍາກ ທ່ານຜູ້ຊົມເອີຍ. ຮອດມະຫາໄຊລະ ຮອດຫຼັກ 7 ເດີ ຫຼັກ 7 ຫຼັກ 7 ຫຼັກ 7 ເມືອງມະຫາໄຊ ແຂວງຄຳມ່ວນ ຮອດແລ້ວ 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 ອັນນີ້ຫຼັກ 7 ເດີ ຕາມພໍ່ບ້ານປະເລາະໄປເລີຍ ຈຸດປະສົງກໍວ່າຊິມຸ່ງໜ້າໄປມະຫາໄຊເກົ່າເນາະ ມະຫາໄຊເກົ່າ ແລ້ວກໍບາງເທື່ອກໍຊິຮອດປ່າໜາມ ຊິຮອດປ່າໜາມພຸ້ນລະ ກາຍໄປໄຊບົວທອງກໍ ແຕ່ເບິ່ງກ່ອນເນາະ ຖ້າບໍ່ຄ່ຳອາດຈະຮອດພຸ້ນ ມາຫາເກັບພາບບັນຍາກາດໃຫ້ທ່ານຜູ້ຊົມ ໂອ້ຍ ທາງຍາກບາດນະ ທ່ານຜູ້ຊົມເອີຍ ຂໍອະນຸຍາດເດີ. ຂໍອະນຸຍາດ ຂໍອະນຸຍາດ ທາງຍາກ ທາງຍາກ ແລ່ນໄປ ໄປເຈີຂຸມ ກໍເລີຍຈັບລົດຈັກເບື້ອງດຽວບໍ່ໄດ້ເນາະ ທ່ານຜູ້ຊົມເນາະ. ຮອດຫຼັກ 7 ມະຫາໄຊ ຊິຍ່າງເຂົ້າຫຼັກ 6 ເນາະ ກາຍຫຼັກ 7 ໄປແລ້ວກໍຫຼັກ 6 ຫຼັກ 6 ກໍໂຕຮອດມະຫາໄຊໃໝ່ເນາະ. ໄດ້ບໍ່ແພງ ເມື່ອຍບໍ່? ໂອ້ຍ ມາເຈີທາງຍາກ ມາເຈີທາງຍາກ ທ່ານຜູ້ຊົມເອີຍ ຮອດຫຼັກ 6 ແລ້ວເດີ ຮອດຫຼັກ 6 ແລ້ວ ອັນນີ້ລະໄປທາງນີ້ລະໄປຍົມມະລາດ ຍົມມະລາດຫົວພູນາກາຍພຸ້ນລະເນາະ ຄັນເຮົາອ້ຽວໆຂຶ້ນໄປຊີ້ລະ ຖືວ່າໄປໃສ່ມະຫາໄຊເກົ່າ ປ່າໜາມ ໄຊບົວທອງເນາະ ບົວລະພາ ແລ້ວມັນໄປເສັ້ນນີ້ ຮອດແລ້ວ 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 ທ່ານຜູ້ຊົມເອີຍ ເອົາ ຕາມພໍ່ບ້ານປະເລາະໄປເລີຍ ຊິໄປປ່າໜາມ ມະຫາໄຊເກົ່າພຸ້ນລະເນາະ. ຄືຊີວິດທາງຍາກແຫຼະທ່ານຜູ້ຊົມເອີຍ ເລີ່ມເຂົ້າທາງ ເບຕົງເນາະ ແຕ່ມະຫາໄຊຫຼັກ 6 ມະຫາໄຊໃໝ່ນີ້ແຫຼະ ເຂົ້າໄປຫາມະຫາໄຊເກົ່າ ຫຼືວ່າໄປຮອດປ່າໜາມເນາະ. ປ່າໜາມ ບົວລະພາ ແລ້ວແມ່ນທາງດີແລ້ວເດີ. ເອົາ ປະມານພະເລາະ ດຽວຊິຖ່າຍທຳໃຫ້ທ່ານຜູ້ຊົມເຫັນຕາມເສັ້ນທາງເລີຍເດີ. ທາງດີທາງງາມແລ້ວ. ມະຫາໄຊ ມະຫາໄຊ ມັນໄດ້ທາງດີທາງງາມແລ້ວເດີ. ເອົາລະ ມະຫາໄຊໃໝ່ໃດ໋ ອັນມະຫາໄຊທາງໄປຍົມມະລາດພຸ້ນ ໂອ້ຍ ມາບ້ານມາລອດ ຮ້ອງໂອຍມາ ໂອຍມາຈົນສຸດທາງ ທ່ານຜູ້ຊົມເອີຍ. ອັນນີ້ລະສະບາຍ ສະບາຍເດີ. ທາງແລ່ນ ທາງໄປ ທາງເບຕົງຄອນກຣີດແລ້ວເນາະ. ມະຫາໄຊ ມະຫາໄຊໄດ້ທາງດີແລ້ວ ມະຫາໄຊໄດ້ທາງດີແລ້ວ ທາງດີທາງງາມ. ຕັ້ງແຕ່ ໄດ້ມາຮອດມາເຖິງແລ້ວເດີ ໄດ້ມາຮອດມາເຖິງຂົວເມືອງມະຫາໄຊເນາະ ແຂວງຄຳມ່ວນ. ບ້ານບືນມາແຕ່ເຊົ້າເນາະ ທາງຍາກ ທາງຍາກເລີຍ. ອັນນີ້ຄືນ້ຳເຊບັ້ງໄຟເດີ ແມ່ນ້ຳເຊບັ້ງໄຟ ໄຫຼໄປເລື້ອຍໆ ໄປຕົກຢູ່ພຸ້ນລະ ແມ່ນ້ຳຂອງພຸ້ນລະ. ຂ້າມໄປພຸ້ນກໍແມ່ນຝັ່ງທາດພະນົມເນາະ ທາດພະນົມ. ນ້ຳອັນນີ້ກໍໄຫຼຕົກໃສ່ນ້ຳຂອງພຸ້ນລະ ທ່ານຜູ້ຊົມເອີຍ. ອັນນັ້ນຈັກເພິ່ນຊິເຮັດຫຍັງລະ ເພິ່ນເຮັດທ່າໄປຫຍັງອີກຫັ້ນນະ ເພິ່ນກຳລັງກໍ່ສ້າງຢູ່ເພິ່ນ. ເພິ່ນລະ ທາງນີ້ລະ ໄຖທາງພຸ້ນລະ ກໍຖືວ່າໄປທາງປ່າໜາມເນາະ ໄຊບົວທອງ ຍົມມະລາດ. ອັນນີ້ພໍ່ບ້ານພະເລາະໄດ້ຢືນຢູ່ຈຸດໃຈກາງຂົວເດີ ຂົວເມືອງມະຫາໄຊ ຂົວເມືອງມະຫາໄຊ. ໂອ້ ເປັນຕາຢ້ານເນາະ ລົດໄຕ່ຂົວໜຶ່ງຍ້ອນຍຶກໆໆໆຢູ່. ໂອ້ຍ.